ບາຍດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ. ຫຼັງຈາກທີ່ຫ່າງຫາຍໄປດົນ ດົນເຕີບພີ່ນ້ອງເອີຍ, ອັນນີ້ກໍມາລາຍງານຕົວ ແລ້ວກໍມາຣີວິວເນາະ ວຽກປະຈຳວັນເຮົາໃນຊ່ວງນີ້. ຊ່ວງນີ້ກໍແມ່ນຊ່ວງໜ້າໄຮ່ໜ້ານາພີ່ນ້ອງ ດຳນາ. ບາງບ້ານເພິ່ນກໍມີເງື່ອນໄຂ ລາງຄົນກໍ ສ່ວນຫຼາຍກໍຊິແມ່ນນາຫວ່ານຊິຫຼາຍປີນີ້ ນາຫວ່ານນີ້ຫຼາຍ ນາຢອດເນາະ. ສ່ວນນາດຳນີ້ ປີນີ້ກໍຖືວ່າບໍ່ຄ່ອຍຫຼາຍດອກ ມີກໍມີສ່ວນໜ້ອຍເນາະ. ອັນນີ້ກໍມາອັບເດດໄຮ່ນາທີ່ເຮົາດຳມາ ກໍໄດ້ທິດປາຍໆແລ້ວແຫຼະ. ເຂົ້າກໍກຳລັງປະມານນີ້. ຊ່ວງນີ້ກໍຝົນກໍບໍ່ໄດ້ຕົກ ຕົກແຕ່ພຸ້ນສອງສາມມື້ຄືຫຼັງຝົນຕົກ. ຊ່ວງນີ້ກໍມາຫາຍໄປ ທ້ອງຟ້າກໍຍັງຄຶມໆຢູ່ ກໍມີບາດຝົນເພິ່ນຕົກລິນເປັນບາງບາດນະ ຊ່ວງນີ້ ກໍເປັນບາງບາດ ກໍບໍ່ເຫິງດອກ ມັນກໍແດດອອກ. ວັນນີ້ກໍພາພີ່ນ້ອງລົງມາດຳນາ. ເຮົາລົງມາແລ້ວຕອນເຊົ້າເນາະ ຂຶ້ນໄປກິນເຂົ້າເນາະ ກໍລົງມາໃໝ່. ສ່ວນແມ່ຄອມໄປກິນເຂົ້າແລ້ວ ເພິ່ນກໍລົງມາ ລົງມາແລ້ວພໍ່ຄອມກໍຂຶ້ນໄປກິນເຂົ້າ ກິນເຂົ້າແລ້ວກໍລົງມານີ້ ປ່ຽນກັນຂຶ້ນກັນລົງ. ສ່ວນວ່າໄຮ່ນາກໍຍັງບໍ່ຫຼາຍໄຮ່ປານໃດພີ່ນ້ອງ ໄຮ່ມັນຍາວ ໄຮ່ນາບໍ່ຫຼາຍ ມັນຍາວຊື່ໄຮ່ນານະ. ຕົວໄຮ່ນີ້ເຮົາກໍດຳແຕ່ວານນີ້ພຸ້ນລະ ດຳແຕ່ວານ ກໍເຮົາດຳສວຍແລ້ວ ເຮົາດຳໄຮ່ທາງເທິງ ໄຮ່ບັກໃຫຍ່ທາງເທິງຫັ້ນ ແລ້ວກໍມາຕໍ່ຕອນແລງເນາະ. ມື້ນີ້ກໍຊິເປັນມື້ແລ້ວຂອງໄຮ່ໃຫຍ່ໄຮ່ນີ້ນະ ໄຮ່ໃຫຍ່ໄຮ່ຍາວເນາະ. ພາບອາດສັ່ນ ຕ້ອງຂໍອະນຸຍາດບາດຄຳພີ່ນ້ອງເອີຍ ບໍ່ໄດ້ຖືໄມ້ກັນສັ່ນມານຳ ອັນນີ້ເອົາມືລ້ວນໆເລີຍ. ສ່ວນເຮົາກໍ ປີນີ້ເຮົາກໍເຮັດນາຢອດນຳ ຢອດນຳຫວ່ານນຳ ເຮົາຫວ່ານຝ່າຍໜຶ່ງ ຢອດຝ່າຍໜຶ່ງ. ປີນີ້ກໍຈັກເປັນແນວໃດ ຜູ້ທີ່ຫວ່ານຖືກຊ່ວງຝົນກໍບໍ່ຄ່ອຍອອກເນາະ. ດຽວໃຫ້ພີ່ນ້ອງໄປເບິ່ງນາຢອດພໍ່ຄອມກ່ອນ. ນາຢອດກໍແຖວຂ້າງນີ້ລະ. ນີ້ສ່ວນນີ້ກໍຊິແມ່ນນາຢອດເນາະ ກຳລັງຂຽວ. ເຮໂລ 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 ກໍບໍ່ເຮໂລເດ້ນີ້. ເປັນໃດ ໃກ້ຊິແລ້ວແລ້ວບໍ່? ຄືຍັງ ຄືເຫັນ ຄືເຫັນ ໃນການດຳໄຮ່ນາໄຮ່ນີ້ໃຊ້ເວລາຈັກນາທີ ຈັກຊົ່ວໂມງ? 24 ຊົ່ວໂມງ 24 ຊົ່ວໂມງ. ຫ້ວຍ 24 ຊົ່ວໂມງແລ້ວ ຄຸມຕາບໍ່ດຳແລ້ວບໍ່ພີ່ນ້ອງ ປານນີ້ 24 ຊົ່ວໂມງກໍນັບມາແຕ່ວານນີ້ພຸ້ນລະພີ່ນ້ອງເອີຍ. ນັບມາແຕ່ວານ. ມື້ນີ້ກໍຖືໂອກາດອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງ. ເຮົາກໍຈະໄດ້ອຳລາພີ່ນ້ອງລົງແຕ່ພຽງສ່ຳນີ້ພີ່ນ້ອງເອີຍ, ລົງດຳນາກ່ອນ. ພໍ້ກັນໃນມື້ໜ້າ. ສຳລັບຄລິບນີ້ ສະບາຍດີ.